ມີຊ່ວງເວລາໃດທີ່ວ່າເອື້ອຍແຂ່ງຂັນໃນລາຍການໃດລະ ເອື້ອຍຮູ້ສຶກແບບເຟວກັບມັນບໍ່? ຕັ້ງແຕ່ເປັນນັກກິລາມາຮອດປັດຈຸບັນນີ້ ລົງຫຼາຍລາຍການແຮງ ແຕ່ວ່າ ໂດຍ ໂຕທີ່ວ່າລາຍການທີ່ແຂ່ງຂັນໄປແລ້ວ ທີ່ເຮົາຕັ້ງເປົ້າໝາຍວ່າ ຕົວຢ່າງໄລຍະນີ້ຢາກເອົາ 5 ນາທີຊີ້ນະ ໂດຍ ແຕ່ວ່າໄປແຂ່ງຂັນແທ້ມັນພັດອອກ 5:20 ຫຼື 5:30 ວິ ມັນກະເຟວຢູ່ ແຕ່ວ່າດ້ວຍຄວາມທີ່ລົດແກ້ວຄ່ອນຂ້າງບໍ່ໄດ້ຍຶດຕິດກັບອີ່ຫຍັງທີ່ວ່າເອົາແທ້ເອົາວ່າ ເອົາແທ້ເອົາວ່າໃນທີ່ນີ້ກໍຄືເຮົາຢູ່ໄດ້ຫຼືເສຍກໍບໍ່ເສຍໃຈ. ໂດຍ ຄັນກໍລະນີທີ່ມັນບໍ່ໄດ້ຕາມເປົ້າ ກໍຄືເອົາໂຕທີ່ມັນເປັນຈຸດອ່ອນຂອງເຮົາແຫຼະ ເພາະວ່າທຸກຄັ້ງທີ່ມັນບໍ່ໄດ້ຕາມເປົ້ານະ ສະແດງວ່າເຮົາມີຈຸດອ່ອນ ຫຼືວ່າມື້ນັ້ນຄວາມຮູ້ສຶກເຮົາອາດຈະບໍ່ໄດ້ດີ ຫຼືວ່າການຕຽມໂຕຝຶກຊ້ອມຂອງເຮົາອາດຈະບໍ່ໄດ້ດີຊີ້ນະ ເອົາໂຕນັ້ນແຫຼະມາເປັນໂຕວິເຄາະວ່າ ເຮົາຂາດຢູ່ຈຸດໃດ ເຮົາບໍ່ພໍຢູ່ຈຸດໃດ ເພື່ອມາພັດທະນາ. ກໍຄືທີ່ເວົ້າໄປແລ້ວວ່າ ໄດ້ຫຼືເສຍບໍ່ຄ່ອຍເສຍໃຈປານໃດ. ໂດຍ ປ່ອຍວາງງ່າຍ ປ່ອຍວາງ ໂອເຄ ກໍຄືໃຊ້ວິທີການທີ່ແບບວ່າ ໂອເຄ ບໍ່ເປັນຫຍັງເນາະ ໂດຍ ເຮົາເອົາຂໍ້ຜິດພາດຕົວນັ້ນມາແບບ ແມ່ນ ປັບປຸງໃນຕໍ່ໜ້າດີກວ່າ. ແມ່ນ.